ຮູ້ບໍ່ວ່າທັງຄົນລາວ ແລະ ກໍຄົນໄທນະ ເຂົາເບິ່ງອອກວ່າຜູ້ຊາຍຄົນນີ້ຊື່ຂຽວເນີ້ຍ ມັນເປັນຄົນຈັ່ງໃດ? ມັນເປັນຄົນຕໍແຫຼ ເປັນກະປອມປ່ຽນສີ. ເອົາລະທຸກຄົນ, ລ່າສຸດ ບ່າວຍອດຊາຍຄົນກາຍພັນ ເຊິ່ງເປັນພະນັກງານລັດຄົນໜຶ່ງທີ່ຢູ່ໃນ ສປປ ລາວ ນີ້ ໄດ້ອອກມາຝາກເຖິງພີ່ນ້ອງທາງຝັ່ງໄທວ່າ ຢ່າໄປເຊື່ອບ່າວຂຽວຫຼາຍ ເພາະວ່າບ່າວຂຽວນີ້ເປັນຄົນຄ້າຍໆກັບກະປອມປ່ຽນສີນະທຸກຄົນ. ເວລາໄປຢູ່ໄທ ເພິ່ນເວົ້າພື້ນລາວ ເວົ້າພື້ນບ້ານເກີດເຈົ້າຂອງ. ຖ້າແມ່ນມື້ໃດມື້ໜຶ່ງນີ້ ບ່າວຂຽວນີ້ບໍ່ພໍໃຈກັບຫົວໜ້າ ຫຼືວ່ານາຍຈ້າງຄົນໄທ, ບ່າວຂຽວກັບມາລາວ ອາດຈະເວົ້າພື້ນພີ່ນ້ອງຊາວໄທກໍເປັນໄດ້ທຸກຄົນ. ໄປຟັງອ້າຍຍອດຊາຍເວົ້າກັນກ່ອນ ແລ້ວຈັ່ງມາອະທິບາຍໃຫ້ຟັງຕື່ມອີກທຸກຄົນ. ໄປຟັງກັນເລີຍ. ຊ່ວງນີ້ຫຼາຍໆຄົນເລື່ອນຟີດໄປ ອາດຈະເຫັນຄລິບຜູ້ຊາຍຄົນໜຶ່ງອອກມາຕັ້ງຄຳຖາມນະ ວ່າປະເທດລາວມີດີຫຍັງແດ່? ຫຼັງຈາກນັ້ນກໍຖືກດຣາມາຫຼາຍ, ສຸດທ້າຍກໍອອກມາຂໍໂທດ. ແຕ່ຮູ້ບໍ່ວ່າທັງຄົນລາວ ແລະ ກໍຄົນໄທນະ ເຂົາເບິ່ງອອກວ່າຜູ້ຊາຍຄົນນີ້ຊື່ຂຽວເນີ້ຍ ມັນເປັນຄົນຈັ່ງໃດ? ມັນເປັນຄົນຕໍແຫຼ ເປັນກະປອມປ່ຽນສີເນາະ. ມັນໄປຢູ່ໄທ ມັນຍັງກ້າດ່າປະເທດລາວທີ່ເປັນປະເທດບ້ານເກີດຂອງມັນ. ມື້ໃດມື້ໜຶ່ງເດີ ພີ່ນ້ອງຊາວໄທ, ຄັນມັນຜິດກັບນາຍຈ້າງຫັ້ນນະ ມັນໜີມາລາວປຶບ ມັນຕ້ອງດ່າປະເທດໄທແນ່ນອນ. ຄົນແນວນີ້ເປັນຄົນທີ່ເນລະຄຸນຄົນງ່າຍ, ເປັນຄົນທີ່ບໍ່ຊື່ສັດກັບໃຜ. ເບິ່ງສີໜ້າແລະແວວຕາກໍອອກ. ຂ້ອຍບໍ່ຖຽງໄດ້ວ່າປະເທດໄທເປັນປະເທດທີ່ຈະເລີນ. ຂ້ອຍບໍ່ຖຽງເລີຍວ່າປະເທດໄທມີຄົນດີໆຫຼາຍ. ຂ້ອຍບໍ່ຖຽງ. ຂ້ອຍຍັງຢາກໄປເຮັດວຽກຢູ່ໄທ. ຂ້ອຍຍັງຢາກໄປສ້າງແບຣນສິນຄ້າຢູ່ໄທເພື່ອມາຂາຍຢູ່ລາວ. ແຕ່ຂຽວຮູ້ບໍ່ວ່າຂຽວນີ້ຫຼິ້ນເກີນໂຕຫຼາຍເນາະ, ຫຼິ້ນເກີນໂຕຫຼາຍ, ປີນກຽວຫຼາຍເນາະ. ບາງສິ່ງບາງຢ່າງບໍ່ຄວນເອົາມາເວົ້າ, ຂຽວກໍເວົ້າ. ສຳລັບຄຳຖາມຂອງຂຽວເດີຂຽວ, ຂຽວວ່າປະເທດລາວມີດີຫຍັງແດ່ນີ້ ຂໍຕອບຊະເນາະ. ປະເທດລາວມີດີຫຼາຍຢ່າງ. ໜຶ່ງໃນນັ້ນກໍຄືເປັນບ່ອນໃຫ້ພໍ່ແມ່ຂອງຂຽວນະຊົນຫົວຢູ່. ເປັນບ່ອນໃຫ້ພໍ່ກັບແມ່ມຶງນອນສີກັນ ແລ້ວກໍເກີດມຶງມາ. ເປັນບ່ອນໃຫ້ມຶງໄດ້ຮ່ຳຮຽນໜັງສືຫັ້ນ. ມຶງເສືອກບໍ່ຕັ້ງໃຈຮຽນ. ເປັນບ່ອນອົບຮົມບົ່ມສອນໃຫ້ມຶງເປັນຄົນຮູ້ຜູ້ດີສຳນຶກບຸນຄຸນ. ມຶງເສືອກສັນດານໝາ. ແລ້ວມຶງຮູ້ບໍ່ຂຽວ? ຄົນເບິດປະເທດລາວນີ້ ເຂົາຢາກໃຫ້ມຶງມາ ຂະໜາດເຂົາຊິຕ້ອນຮັບມຶງຢ່າງດີເລີຍ. ແລ້ວມຶງຈະຄິດໄດ້ວ່າ ໂອ້ຍ ແມ່ນໃຜຊິກ້າເຮັດຫຍັງມຶງ? ກົດໝາຍກໍມີ, ຂຽວ. ຄົນລວຍໆທີ່ເຂົາໝັ່ນໄສ້ມຶງນະ ເຂົາມີເງິນຈ່າຍຄ່າຫົວເດ້ ມຶງຮູ້ບໍ່? ໂອ້ ມຶງຢ່າເວົ້າແນວນັ້ນເດີ. ນີ້ແຫຼະ ມຶງຍັງຮູ້ເທົ່າບໍ່ເຖິງການນະ. ມຶງເປັນໝານ້ອຍບໍ່ຮູ້ກິ່ນເສືອ ມຶງຮູ້ບໍ່ຂຽວ? ເພາະສະນັ້ນລະ ກູຂໍເຕືອນເນາະ ຢ່າສູ່ຟ້າວມາເທື່ອບ້ານເຮົາຫັ້ນນະ. ໃຫ້ເລື່ອງມັນງຽບກ່ອນຈັກ 10 20 ປີ. ຊັ້ນໃດຂຽວເອີຍ? ຄັນບໍ່ເຊື່ອກໍລອງມາເບິ່ງ. ອັນນີ້ຄືຄວາມຄິດເຫັນຂອງອ້າຍຍອດຊາຍທີ່ມີຕໍ່ບ່າວຂຽວ, ເຊິ່ງອ້າຍຍອດຊາຍກໍເປັນພະນັກງານລັດທີ່ກິນເງິນເດືອນຂອງລັດຖະບານລາວຄົນໜຶ່ງ ທີ່ມີຄວາມຄິດເຫັນຕໍ່ບ່າວຂຽວວ່າ ບ່າວຂຽວນີ້ປຽບສະເໝືອນກະປອມປ່ຽນສີ, ຝາກໃຫ້ພີ່ນ້ອງຊາວໄທນີ້ຢ່າເຊື່ອລາວຫຼາຍ. ສະນັ້ນໃນໂລກໂຊຊຽວເຮົາກໍຊິເຫັນກັນຢູ່ວ່າ ບ່າວຍອດຊາຍນີ້ກັບບ່າວຂຽວນີ້ມັກໂຕ້ຕອບກັນໄປມາຢູ່ເລື້ອຍໆ ແລະກໍເລື່ອງຂອງບ່າວຂຽວໂຈມຕີລັດຖະບານລາວກໍໜັກຂຶ້ນໄປເລື້ອຍໆ ແລະຊ່ອງຂອງເຮົາກໍຕິດຕາມໄປເລື້ອຍໆ ຕາບໃດທີ່ບ່າວຂຽວຍັງເວົ້າເຖິງເລື່ອງລາວຂອງບ້ານເມືອງຂອງເຮົາ, ເຮົາກໍເກາະຕິດຊີວິດບ່າວຂຽວຄືກັນ. ໂຕໃດຖືກເຮົາກໍເວົ້າໄປຕາມຖືກ, ໂຕໃດລາວເວົ້າບໍ່ຖືກເຮົາກໍເວົ້າໄປຕາມບໍ່ຖືກ. ອັນນີ້ຝາກໃຫ້ທຸກຄົນຕິດຕາມ, ກົດໄລ, ກົດແຊໃຫ້ແດ່ເດີ. ຂອບຄຸນຄັບ.